ຊີທຸກຄົນ ທັກທາຍສະບາຍດີ. ເຊລຟີມອງໜ້າກ້ອງ ວ້າບ ກ້ອງງາມ ເປັນສາມແຍກ ບໍ່ແມ່ນ ສີ່ແຍກ. ສະບາຍດີທຸກຜູ້ທຸກຄົນເດີ ພົບກັນອີກກັບຊ່ອງບ່າວລອນ Channel ຫຼືບ່າວລອນໜຸ່ມລາວ. ມີໂອກາດໄດ້ມາທຸກຄົນເນາະ ມາໃນເມືອງມື້ນີ້ເນາະ ມາຫຍັງວະຕິ ມາຕວດຕາພີ່ນ້ອງ ມາກວດຕາ ເລີຍໄດ້ເວລາວ່າງ ມາເກັບພາບບັນຍາກາດຢູ່ເດີ່ນສາທາລະນະເນາະ ຫຼືວ່າລານອະເນກປະສົງຈຸດໜຶ່ງຂອງເທດສະບານນະຄອນໄກສອນພົມວິຫານ. ມື້ນີ້ບ່າວລອນມີໂອກາດໄດ້ມາ ກໍເລີຍມາເກັບພາບບັນຍາກາດຕົງວົງວຽນຫໍກອງເນາະ ວົງວຽນກອງ ກອງທອງຄຳທຸກຄົນ. ເກັບພາບບັນຍາກາດມາຝາກເອັຟຊີໄກໆເດີ. ເຊີນຕິດຕາມຊ່ອງບ່າວລອນໜຸ່ມລາວ ຫຼືບ່າວລອນ Channel ກໍຝາກຕິດຕາມ ຫຼືວ່າກົດໄລກົດແຊ ຄອມເມັນມາໄດ້ ເຮົາກໍຊິຖ່າຍອີກຮອບໜຶ່ງເນາະ ໄປເລື້ອຍໆກໍເດີທຸກຄົນເດີ. ພາບຊິສັ່ນໄຫວແດ່ ເພາະວ່າມື້ນີ້ບໍ່ໄດ້ເອົາອຸປະກອນມາເຊລຟີ ມືຈັບໂດຍຕົງ ພາບມັນຊິສັ່ນແດ່ເນາະ. ນີ້ຄືສີ່ແຍກ ໜຶ່ງ ສອງ ສາມ ສີ່ ສີ່ແຍກກອງເນາະ ກອງ. ຫຼັງຈາກທີ່ວ່າໄປກວດກາລຽບຮ້ອຍເນາະ ຕົງຄລີນິກຕາ ເພິ່ນຈັດຢາໃຫ້ທຸກຄົນເດ້ ຢາສອງຫຼອດ ເປັນເງິນກີບພໍດີ 350,000 ຫຼືວ່າ 30,000 ເທົ່າວ່າ 350,000 ກີບ. ຫຼັງຈາກທີ່ກວດຕາລຽບຮ້ອຍ ເສຍເງິນເປັນທີ່ລຽບຮ້ອຍ ຊື້ຢາ ເຮົາກະມານັ່ງພັກຜ່ອນ ຫາໝ່ອງນັ່ງເຊລຟີຈັກບາດກ່ອນທຸກຄົນ. ຫາປີ້ງໝູມາແດ່ກວ່ານັ້ນ ສວຍໆມາ ຊີ້ນຮ້ອນທ້ອງ. ພາທ່ານຜູ້ຊົມຍ່າງເລາະບໍລິເວນນີ້ກ່ອນ. ອຸປະຖຳໂດຍລາວໂທລະຄົມ ຈະເປັນລານອະເນກປະສົງແຫ່ງໜຶ່ງ ເໝາະສົມສຳລັບມາການມາວິ່ງອອກກຳລັງກາຍເນາະ ຕອນເຢັນ ຫຼືວ່າຕອນເຊົ້າ ຫຼືວ່າມານັ່ງເຊລຟີ ນັ່ງພັກຜ່ອນຢ່ອນກາຍກັບວິວສວຍໆ ໃນເທດສະບານນະຄອນໄກສອນພົມວິຫານ. ຕົງຜູ້ຂ້າເດີນໄປນີ້ກໍອາດຊິເປັນຈຸດສຳນັກງານຂອງທາງລາຊະການເນາະ ທັງສອງຟາກຂ້າງ. ທາງຝັ່ງນີ້ກໍຈະເປັນລາວໂທລະຄົມເນາະ ຕຶກລາວໂທລະຄົມ. ເຍືອງໆມານີ້ກໍບໍ່ແນ່ໃຈວ່າແມ່ນຫຍັງ. ເວົ້າງ່າຍຄືສຳນັກອົງການປົກຄອງລະດັບແຂວງນີ້ ຊິແມ່ນຈຸດນີ້ແຫຼະເນາະທຸກຄົນເນາະ. ດຽວເຮົາຊິຍ່າງໄປເບິ່ງກ່ອນ. ນີ້ແຫຼະພີ່ນ້ອງເອີຍ ຄົນບ້ານນອກເຂົ້າເມືອງບໍ່ຈັກ ສຳນັກງານຫຍັງຕ່າງໆຢູ່ໃສບໍ່ຮູ້. ຕອນນີ້ຕຶກສູງນີ້ຊິແມ່ນຫຍັງກໍບໍ່ຮູ້ຄືກັນ. ຫ້ອງວ່າການເມືອງຫຼືແມ່ນຫຍັງ? ດຽວຫາເບິ່ງອ່ານປ້າຍກ່ອນ ປ້າຍກ່ອນ. ເໝາະສົມສຳລັບການມາເດີນອອກກຳລັງກາຍຍາມເຊົ້າທຸກຄົນ ມານັ່ງພັກຜ່ອນຢ່ອນກາຍ ຫຼັງຈາກເຮົາມາທຸລະ. ໂອ້ ນີ້ໆ ມາກໍເຫັນ ສຳນັກງານປົກຄອງແຂວງສະຫວັນນະເຂດ. ໂອ້ ແນວນັ້ນບໍ່ວ່າສຸຄົນ. ດຽວເຮົາຍ່າງໄປອີກກ່ອນຈັກໜ້ອຍໜຶ່ງ. ໂອເຄ ຫັນກ້ອງມາຫາໜ້າ. ກໍຍັງສີຂາດໆ ຕາກໍໄດ້ແພ້ແສງ ໄປຫາຊື້ແວ່ນຢູ່. ໂອ້ ອາກາດດີມາກເລີຍທຸກຄົນ ຍອດເລີຍ. ຄືນະຄອນໄກສອນ ຫຼືວ່າແຂວງສະຫວັນນະເຂດ. ຂະໜາດວ່າເປັນຄົນສະຫວັນນະເຂດແທ້ໆ ຍັງບໍ່ເຄີຍມາຈັກເທື່ອເດ້ ບໍ່ຈັກຊ້ຳເດ້ວ່າຫ້ອງການຢູ່ໃສ. ຫ້ອງການປົກຄອງ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສຳນັກງານຕ່າງໆ. ໂອ້ ແດດ ຄົນນີ້ແດດ. ຕຶກຫຼັງສູງໆນະ ສຳນັກງານຊັບພະຍາກອນ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ໂອ້ ຕຶກສູງທຸກຄົນ. ຄືຫໍນາລິກາ ຖືກບໍ່ນາລິການີ້? 11 ໂມງຍັງ 16 ນາທີ. ງາມເລີຍ. ສຳນັກງານປົກຄອງແຂວງສະຫວັນນະເຂດ. ແມ່ນພີ່ນ້ອງທາງຝັ່ງໄທເພິ່ນກໍຊິເອີ້ນວ່າຫ້ອງວ່າການຈັງຫວັດ ຊິວ່າຊັ້ນຊະເນາະ ຫຼືວ່າທີ່ວ່າການຈັງຫວັດ. ແຕ່ທາງພາສາລາວເພິ່ນເອີ້ນວ່າສຳນັກງານປົກຄອງແຂວງສະຫວັນນະເຂດ. ໂອເຄທຸກຄົນ ຕົ້ນນີ້ງາມອັນນີ້ ຕົ້ນຕານຫຼືຕົ້ນຫຍັງ ງາມ. ໂອເຄ ດຽວພາທຸກຄົນເລາະອີກຈັກໜ້ອຍໜຶ່ງ. ເລີ່ມແຫ້ມເລີ່ມໄໝ້ແລ້ວໃບໜ້ານີ້ ຈາກຄົນຜິວຂາວໆດຳເບິດທຸກຄົນເລີຍ. ບັນຍາກາດ ຈາກຄົນຂາວໆດຳເບິດເລີຍ. ມີແຕ່ປ້າຍອັນນັ້ນເພິ່ນ ປ້າຍສີແດງເນາະ ເປັນເອກະລັກຂອງ ສປປ ລາວ. ປ້າຍສີແດງ ຕົວໜັງສືສີຂາວ ຈະມີຄຳຂວັນຂອງພັກຂອງລັດເພິ່ນເນາະ ຫຼືວ່າຄຳອັນທີ່ເຮົາຄຸ້ນໆຕາ ເຄີຍເຫັນຜ່ານມາຫຼາຍໆຈຸດຫຼາຍທີ່ເພິ່ນຕິດເນາະ. ພັກປະຊາຊົນປະຕິວັດລາວ ປະຕິວັດລາວ ຜູ້ຈັດຕັ້ງ ແລະ ນຳພາໄຊຊະນະການປະຕິວັດໝັ້ນຍືນ. ຄຳຂວັນປະຈຳຊາດເພິ່ນ. ໂອເຄທຸກຄົນເນາະ ມາຮອດນີ້ ບ່າວລອນ Channel ກໍຊິຂໍອະນຸຍາດເກັບພາບບັນຍາກາດ ຫຼືວ່າປິດຄລິບພຽງເທົ່ານີ້ກ່ອນ. ຊິກິນເຂົ້າແລ້ວບາດນີ້ ຮູ້ສຶກວ່າຊິຫິວເຂົ້າແລ້ວ. ເຮົາກໍໄດ້ຫຍັງມາວະ ແຕ່ວ່າທັງທ່ານໄປຊື້ນ້ຳດື່ມຢູ່ ກິນກ່ອນ ດຽວໄປຫາເອົານ້ຳນຳຫຼັງ. ໄດ້ປີ້ງໝູ ເຂົ້າໜຽວກໍຖືມາແຕ່ບ້ານ ໃນຖົງນີ້. ຂໍອະນຸຍາດກິນເຂົ້າກ່ອນເດີ ບາດນີ້ທຸກຄົນເອີຍ. ອ້າວ ມືເຕັມໆເລີຍ ຂໍອະນຸຍາດບາດຄຳເດີ ບໍ່ວ່າຊັ້ນ. ຂໍອະນຸຍາດກັນຊີ້ເດີ ເຫັນມືເຮົາເອງເນາະ ເຕັກນິກໃນການຖ່າຍກໍບໍ່ຄັກປານໃດແຫຼະ. ຂໍໂທດຂໍອະໄພນຳຫຼາຍໆ. ມາຮອດນີ້ກິນເຂົ້ານຳກັນທຸກຄົນ. ໂອເຄ ໂອເຄ ກິນເຂົ້າໃຫ້ມີແຮງທ້ອງກ່ອນ 10 ໂມງແລ້ວ 10 ໂມງປາຍແລ້ວ. ກິນເຂົ້າແລ້ວກໍຊິຢອດຢາຕາກ່ອນບາດ ຫຼັງຈາກໄດ້ຢາມາໃໝ່ກໍໂອເຄ ໂອເຄ ທຸກຄົນ ພົບກັນໃໝ່ຄລິບໜ້າ. ເຈົ້າ ເຈົ້າ ຂໍອະນຸຍາດບາດຄຳ ຈົບຄລິບດ້ວຍພາບຕົວນີ້ກໍແລ້ວກັນເນາະ. ສຳນັກງານສັງຄົມລາວ ຫຍັງຈັກຢ່າງນັ້ນແຫຼະ. ໂອເຄ ຂອບໃຈຫຼາຍ ພຸ້ນ ຫໍກອງພຸ້ນ.